ໝາກດອງ. ໜາວເນາະພີ່ນ້ອງເນາະ ເຮົາຈະມາດັງໄຟ. ເຮົານັ່ງຜິງໄຟກໍຮຽບຮ້ອຍນະ. ກ່າວທັກທາຍສະບາຍດີເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຊີຄືເກົ່ານະພີ່ນ້ອງ. ມື້ນີ້ເນາະ ບ່າວຊີກັບນ້ອງຟ້າເນາະ ກະວາງແຜນເນາະ ຫຼັງຈາກທີ່ເຮົາເຮັດວຽກເຮັດງານມາໝົດມື້ແລ້ວເນາະ ພວກເຮົາກະໄດ້ຊວນກັນໄປຫາພື້ນທີ່ສ່ວນໂຕ ກໍຄືວ່າເຮັດອັນນັ້ນທີ່ພັກເນາະ ຫຼືວ່າທີ່ນອນເນາະ ເຮັດອັນນັ້ນເປັນກະຕ໊ອບນ້ອຍໆເນາະ ກະຕ໊ອບເຟືອງເນາະພີ່ນ້ອງ. ເຮົາຈະມາສ້າງແລ້ວກໍມານອນເນາະ ອາກາດເຢັນໆແບບນີ້ເນາະ. ມີແຕ່ວ່າທຸກຄົນເນາະ ສາມາດຕິດຕາມເລີຍເນາະ ແລ້ວກໍຝາກຝັງແດ່ເນາະ ໃຫ້ FC ທັງຫຼາຍເນາະ ບໍ່ວ່າຈະຢູ່ໃນຢູ່ນອກເນາະພີ່ນ້ອງ ກໍຂໍຕິດຕາມຮັບຊົມເນາະ ແລ້ວກໍຊ່ວຍເປັນກຳລັງໃຈໃຫ້ເດີພີ່ນ້ອງ. ມີແຕ່ວ່າທຸກຄົນສາມາດຕິດຕາມເລີຍເນາະ ກັບເຮົາສອງຄົນເລີຍເນາະ. ນີ້ເນາະ ບັນຍາກາດຍາມແລງເນາະພີ່ນ້ອງ ຕອນນີ້ກໍເວລາ 5 ໂມງເນາະພີ່ນ້ອງ ເພາະວ່າເວລາເຮົາກໍເຫຼືອບໍ່ຫຼາຍເນາະ ແຕ່ວ່າເຮົາຈະຄ້ຽວສ້າງອັນນັ້ນທີ່ພັກກ່ອນເນາະ. ນີ້ເນາະ ບ່າວຊີກໍຕັດໄມ້ໄປຮຽບຮ້ອຍເນາະ ໜ້າຈະພໍຢູ່ເນາະ ບໍ່ພໍກໍບ່າວຊີກໍຕ້ອງໄດ້ຄ້ຽວຕັດເນາະພີ່ນ້ອງ. ໂອ້ ມາເບິ່ງເນາະ ພື້ນທີ່ການທີ່ເຮົາຈະເຮັດເນາະ ກະທ່ອມນ້ອຍເນາະ. ນີ້ເນາະ ເຮົາຈະມາເຮັດຢູ່ນີ້ເນາະພີ່ນ້ອງ ນີ້ ໃຫ້ນ້ອງຟ້າເປັນຜູ້ອະນາໄມເນາະ. ແຕ່ວ່າເຮົາຈະປະຮົ້ວເບື້ອງນັ້ນເນາະພີ່ນ້ອງ. ແນວນີ້ເນາະ ເຮົາຈະເຮັດ ໝາກດອງ. ເອົາໄມ້ນີ້ກາດນະ. ນີ້ ເລີ່ມຄ່ຳແລ້ວເນາະພີ່ນ້ອງ ເລີ່ມມືດ ກຳລັງຄ້ຽວເຮັດ. ເວລາເຮົາກະນ້ອຍລົງເນາະ ອາກາດເລີ່ມເຢັນເນາະ ມາຊິວນຳກັນເນາະ ຄືນນີ້ ຈັກອົງສາເນາະມື້ນີ້. ແຕ່ວ່າເຮົາຈະເອົາເຟືອງປົກເລີຍເນາະພີ່ນ້ອງ. ລະຈ້າມັນຍັງໃສ່ກັນ. ຮຽບຮ້ອຍ ຮຽບຮ້ອຍ. ນີ້ເນາະ ບ່າວສີກໍຈະມາຣີວິວເນາະ ເພາະວ່າໃກ້ຊິສຳເລັດແລ້ວນະ. ນີ້ຈົນຮອດຄ່ຳເນາະ ຕອນນີ້ກໍ 6 ໂມງຫຍັງ. ໂອ້ ອາກາດກໍເລີ່ມເຢັນເນາະ ເຮົາກໍຈະນອນຢູ່ໃນເນາະ ສອງຄົນເນາະ. ນີ້ ນີ້ ລົມມັນຈຶ່ງບໍ່ເຂົ້າເນາະ ເຮົາຕ້ອງເຮັດໃຫ້ມັນນຽນເນາະ ໃຫ້ລະອຽດເນາະ ໃຫ້ມັນຈຶ່ງອຸ່ນເນາະຢູ່ໃນ ແລ້ວເຮົາກໍດັງໄຟ ໂອ້ຍ ຄັກເນາະ ຊົມທຳມະຊາດ ນອນຟັງສຽງວ່າຊັ້ນ ສຽງນົກສຽງໜູຕ່າງໆເນາະ. ບ່າວສີກໍຈະແປງຢູ່ໃນເນາະ. ນີ້ເນາະ ໝ່ອງທີ່ເຮົາດັງໄຟເນາະ ເຮົາຕ້ອງໄກແດ່ເນາະ ເພາະວ່າຢ້ານຄວັນມັນເຂົ້າ ເຮົານອນບໍ່ໄດ້ເນາະ. ໜາວເນາະພີ່ນ້ອງເນາະ ເຮົາຈະມາດັງໄຟ ນີ້ມາເບິ່ງນຳກັນ. ນີ້ນ້ອງຟ້າເພິ່ນກຳລັງຕິດໄຟ. ນີ້ເນາະ ບັນຍາກາດຍາມຄ່ຳພີ່ນ້ອງເອີຍ ຫາກະດັງໄຟຕິດເນາະ ມີແຕ່ວ່າທຸກຄົນສາມາດຕິດຕາມ. ໂອ້ ເຮົາຈະນອນຫຼັບຢູ່ບໍ່ຄືນນີ້ນະ? ກະຕ໊ອບເຮົາກະສຳເລັດ. ໂອ້ ພີ່ນ້ອງເອີຍ ເມື່ອຍ ຫາກະເຮັດແລ້ວນະ. ມາຜິງໄຟນຳກັນເດີພີ່ນ້ອງ. ອາກາດກະໜາວ. ນີ້ເນາະ ເຮົາກໍຈະມາປູເລີຍເນາະ ເຮັດບ່ອນ ຕ້ອງກຽມເນາະ ລົມກໍມາໄວ້. າປູເລີຍເນາະພີ່ນ້ອງ. ນີ້ກໍແມ່ນຈະເປັນຜ້າຫົ່ມນະ ຫົ່ມຕຸ້ມ ໝອນເຮົາບໍ່ໄດ້ເອົາມານະ. ເຮົານັ່ງຜິງໄຟກໍຮຽບຮ້ອຍນະ ແຕ່ວ່າເຮົາກໍກຽມເຂົ້ານອນເລີຍນະ ມັນຄ່ຳແລ້ວນະ. ໄປນອນເຮົາ. ຊິນອນຫຼັບຢູ່ບໍ່?